ມອບຮັບຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ. ວັນທີ 18 ພະຈິກ 2025 ນີ້ ຢູ່ທີ່ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດພິທີມອບຮັບຫົວໜ້າ ລະຫວ່າງຫົວໜ້າພະແນກຜູ້ເກົ່າ ແລະ ຜູ້ໃໝ່, ແຕ່ງຕັ້ງຮອງຫົວໜ້າພະແນກ ແລະ ປະກາດພະນັກງານຮັບອຸດໜູນບຳນານ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ ແລະ ປັບປຸງກົງຈັກພັກລັດແຂວງ, ມີທ່ານປະລິນຍາເອກ ວັນນະໄຊ ສາດຕະກຸນ ຄະນະປະຈຳພັກແຂວງ, ທ່ານນາງ ເຕລະວັນ ແກ້ວພິລາວັນ ກຳມະການພັກແຂວງ, ທ່ານ ແສງອາທິດ ຄັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະພັກ, ຄະນະພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີບັນດາສະຫາຍ, ເລຂາ, ຮອງເລຂາ, ຫົວໜ້າຂະແໜງ, ຮອງຂະແໜງ, ກອງວິຊາການພາຍໃນພະແນກ ແລະ ຂະແໜງສື່ມວນຊົນເຂົ້າຮ່ວມ. ໃນພິທີ ທ່ານ ອຳພົນ ແສງພະຈັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ລາຍງານການຈັດຕັ້ງປະຕິບັດວຽກງານຖະແຫຼງຂ່າວວັດທະນະທຳ ແລະ ການທ່ອງທ່ຽວໃນໄລຍະ 5 ປີຜ່ານມາ, ເຊິ່ງໃນນັ້ນໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ ເປັນຕົ້ນແມ່ນວຽກງານຖະແຫຼງຂ່າວສື່ມວນຊົນ ທີ່ຄະນະພັກ, ຄະນະພະແນກ ຍາມໃດກໍຖືສຳຄັນ, ໄດ້ນຳພາຊີ້ນຳຢ່າງຕັ້ງໜ້າ, ໂດຍສະເພາະແມ່ນໄລຍະການສ້າງຂະບວນການຕ່າງໆ ໃຫ້ກອງປະຊຸມສາມຂັ້ນຂອງພັກ, ກໍຄືວັນສຳຄັນຕ່າງໆຂອງພັກຂອງຊາດ ທີ່ບັນດາສື່ມວນຊົນໄດ້ເຮັດໜ້າທີ່ຢ່າງມີຜົນສຳເລັດ. ຈາກນີ້ ວຽກງານການທ່ອງທ່ຽວ, ວັດທະນະທຳ ແລະ ວຽກງານອື່ນໆ ກໍເຫັນວ່າມີຜົນສຳເລັດເຊັ່ນດຽວກັນ. ໃນພິທີ ທ່ານ ແສງອາທິດ ຄັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນຮັບອຸດໜູນບຳນານປີ 2025 ສະບັບເລກທີ 791, 792, 793 ແລະ 794 ຄືຂໍ້ຕົກລົງໃຫ້ທ່ານ ທອງຖິ່ນ ພົມພັກດີ, ທ່ານ ຄຳເພັດ ເທບໄກສອນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ເດືອນກໍລະກົດ 2025 ເປັນຕົ້ນໄປ. ຕົກລົງໃຫ້ທ່ານ ກົງແສງ ຈະເລີນສຸກ ຮອງຫົວໜ້າຂະແໜງພະແນກວັດທະນະທຳ ແລະ ການທ່ອງທ່ຽວ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2025 ເປັນຕົ້ນໄປ. ຕົກລົງໃຫ້ທ່ານນາງ ອິນແປງ ສຸລິຍະການ ວິຊາການກອງວິທະຍຸໂທລະພາບແຂວງ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2025 ເປັນຕົ້ນໄປ. ໂດຍການເປັນກຽດມອບຂໍ້ຕົກລົງຂອງທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງຈຳປາສັກ. ພ້ອມນີ້ກໍໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງແຂວງຈຳປາສັກ ກໍຄື ທ່ານປະລິນຍາເອກ ວັນນະໄຊ ສາດຕະກຸນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ ໄປປະຈຳການຢູ່ຫ້ອງວ່າການນະຄອນປາກເຊ. ຜ່ານຂໍ້ຕົກລົງຍົກຍ້າຍສະຫາຍນາງ ເຕລະວັນ ແກ້ວພິລາວັນ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ ໄປປະຈຳການຢູ່ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ພ້ອມທັງຕົກລົງແຕ່ງຕັ້ງເປັນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ແລະ ບົ່ງຕົວແຕ່ງຕັ້ງເປັນເລຂາຄະນະພັກຮາກຖານພະແນກວັດທະນະທຳ ແລະ ການທ່ອງທ່ຽວແຂວງອີກດ້ວຍ. ຈາກນັ້ນທັງສອງທ່ານກໍໄດ້ເຊັນມອບຮັບໜ້າທີ່ຢ່າງເປັນທາງການ. ໃນພິທີຍັງໄດ້ຜ່ານຕົກລົງແຕ່ງຕັ້ງທ່ານ ສົມພະໄທ ເກດມາລາ ເປັນຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວຜູ້ໃໝ່. ມີຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍພະນັກງານລັດຖະກອນ ກ່ຽວກັບການຈັດຕັ້ງປະຕິບັດວຽກງານວິຊາສະເພາະ ຕິດພັນກັບຫົວຂໍ້ແຂ່ງຂັນຄຳຂວັນຮັກຊາດ ແລະ ພັດທະນາປະຈຳປີ 2024 ຈຳນວນ 174 ທ່ານ, ຍິງ 70 ທ່ານ. ໃນໂອກາດອັນສະຫງ່າລາສີນີ້, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກ, ພະນັກງານ ແລະ ການປັບປຸງກົງຈັກການຈັດຕັ້ງພັກລັດແຂວງ ກໍໄດ້ມີຄຳເຫັນໂອ້ລົມ. ພິທີດັ່ງກ່າວເພື່ອເປັນທິດທາງເຮັດໃຫ້ໃນການນຳພາຊີ້ນຳວຽກງານວັດທະນະທຳ ແລະ ການທ່ອງທ່ຽວມີຜົນສຳເລັດ.